ຫຼາຍຄົນທີ່ກຳລັງຢາກມາເຮັດວຽກທີ່ເກົາຫຼີໃຕ້, ຕອນນີ້ທາງກົມຈັດຫາງານເພິ່ນເປີດຮັບລົງທະບຽນສອບເສັງແລ້ວ. ໃນລະຫວ່າງວັນທີ 7 ເຖິງ 9 ກັນຍາ 2026 ຮັບລົງທະບຽນສະເພາະຂະແໜງການອຸດສາຫະກຳ ແລະ ລະຫວ່າງວັນທີ 10 ເຖິງ 11 ກັນຍາ 2026 ຮັບລົງທະບຽນສະເພາະຂະແໜງກະສິກຳ. ເງື່ອນໄຂຂອງການສະໝັກມີດັ່ງນີ້, ໜຶ່ງ ອາຍຸລະຫວ່າງ 18 ເຖິງ 39 ປີ, ສອງ ບໍ່ມີໂທດ ຫຼື ຄະດີຕິດຕົວ, ສາມ ບໍ່ເຄີຍຖືກຈຳກັດການເດີນທາງ ຫຼື ຖືກຂັບໄລ່ອອກຈາກປະເທດເກົາຫຼີ, ສີ່ ບໍ່ຖືກຈຳກັດການເດີນທາງເຂົ້າອອກປະເທດລາວ, ຫ້າ ບໍ່ແມ່ນຜູ້ທີ່ມີວີຊາ E9 ແລະ E10 ຢູ່ເກົາຫຼີເກີນ 5 ປີ, ຫົກ ມີສຸຂະພາບແຂງແຮງດີ ແລະ ຮ່າງກາຍສົມບູນ, ເຈັດ ເປັນຜູ້ທີ່ບໍ່ມີຕາບອດສີ, ແປດ ຕ້ອງບໍ່ມີພະຍາດຕ້ອງຫ້າມ ເຊັ່ນ ພະຍາດຕິດຕໍ່ທາງເພດສຳພັນ, ວັນນະໂລກ ແລະ ພະຍາດທີ່ສາມາດຕິດຕໍ່ຄົນອື່ນໄດ້. ຫາກເຈົ້າມີເງື່ອນໄຂຄົບຕາມທີ່ກ່າວມາຂ້າງເທິງ, ສາມາດກະກຽມເອກະສານໃນການສະໝັກດັ່ງຕໍ່ໄປນີ້, ໜຶ່ງ ຮູບຖ່າຍຂະໜາດ 3.5 ຄູນ 4.5 ພື້ນຫຼັງສີຂາວ ຈຳນວນສອງໃບ, ຮູບຕ້ອງຖ່າຍບໍ່ເກີນ 6 ເດືອນ, ສອງ ສຳເນົາບັດປະຈຳຕົວ ຫຼື ພາສປອດແບບສີ ຈຳນວນໜຶ່ງສະບັບ ແລະ ສາມ ຄ່າທຳນຽມສອບເສັງ 28 ໂດລາ. ຟັງມາຮອດນີ້ ຫຼາຍຄົນຄົງຢາກຈະຮູ້ວັນທີໃນການສອບເສັງແລ້ວແມ່ນບໍ່? ແຕ່ດຽວກ່ອນ ເຮົາມາຮູ້ຈັກເກນຄະແນນສອບເສັງຂອງແຕ່ລະຂະແໜງການກ່ອນ. ຂະແໜງອຸດສາຫະກຳ ເກນຢູ່ທີ່ 120 ຄະແນນຂຶ້ນໄປ ຖືວ່າຜ່ານ. ຂະແໜງກະສິກຳ ເກນຢູ່ທີ່ 90 ຄະແນນຂຶ້ນໄປ. ການສອບເສັງຈະຈັດຂຶ້ນໃນລະຫວ່າງວັນທີ 13 ເຖິງ 30 ຕຸລາ 2026 ນີ້. ຂໍ້ມູນເພີ່ມເຕີມຕິດຕໍ່ໄດ້ທີ່ເຟສບຸກ ກົມການຈັດຫາງານ ຫຼື ໂທລະສັບ 020-9953-5433.